ໃນຕອນເຊົ້າຂອງວັນທີ 21 ມັງກອນ 2026 ທີ່ກະຊວງການຕ່າງປະເທດ ໄດ້ປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພ້ອມກັບປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ເຊິ່ງວ່າການປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຫົວໜ້າກົມຜູ້ໃໝ່ ເພື່ອປ່ຽນແທນຫົວໜ້າກົມຜູ້ເກົ່າ ທີ່ໄດ້ຮັບການແຕ່ງຕັ້ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປປະຈຳຢູ່ຕ່າງປະເທດຈຳນວນສີ່ທ່ານ ຄື ໜຶ່ງ ທ່ານ ບຸນທະລາ ປັນຍາວິຈິດ ຫົວໜ້າກົມການຂ່າວ ເປັນຫົວໜ້າກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ສອງ ທ່ານ ສີສຸພັນ ແກ້ວບັນດາວົງ ຮອງຫົວໜ້າກົມຈັດຕັ້ງ ເປັນຫົວໜ້າກົມກວດກາ, ສາມ ທ່ານ ສົມຄິດ ວັນຄຳ ຮອງຫົວໜ້າກົມການຂ່າວ ເປັນຫົວໜ້າກົມການຂ່າວ ແລະ ສີ່ ທ່ານ ວັດຖຸນິຍົມ ດວງມາລາ ຮອງຫົວໜ້າກົມເອີຣົບ ແລະ ອາເມລິກາ ເປັນຫົວໜ້າສະຖາບັນການຕ່າງປະເທດ. ພ້ອມດຽວກັນນີ້ກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ ແລະ ຫົວໜ້າພະແນກຈຳນວນສີ່ທ່ານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍ ທີ່ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານໃນຄັ້ງນີ້. ພ້ອມນີ້ກໍໄດ້ຊີ້ນຳ ແລະ ມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບ ເພື່ອເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານການຕ່າງປະເທດທີ່ພັກ ແລະ ລັດມອບໝາຍໃຫ້, ໂດຍໄດ້ເນັ້ນໜັກໃຫ້ບັນດາທ່ານທີ່ໄດ້ຮັບຕຳແໜ່ງບໍລິຫານ ແລະ ພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ ຈົ່ງໄດ້ເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນ ໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸການທູດປ້ອງກັນເຫດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ໃນພິທີດັ່ງກ່າວ, ເນື່ອງໃນໂອກາດວັນທີ 20 ມັງກອນ 2026 ຄະນະພັກກະຊວງການຕ່າງປະເທດ ໄດ້ຈັດຕັ້ງປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ເປັນການຫວນຄືນເຖິງມູນເຊື້ອການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ທີ່ໄດ້ອຸທິດຕົນໃນພາລະກິດຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວບັນດາເຜົ່າ ຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສົມກຽດ ແລະ ມີໄຊຕະຫຼອດ 77 ປີຜ່ານມາ ດ້ວຍຄວາມເອກອ້າງທະນົງໃຈຂອງທົ່ວພະນັກງານລັດຖະກອນ ແລະ ທົ່ວປວງຊົນລາວທັງຊາດ.